ສະຫວັດດີຄ່ະ, ວັນນີ້ຈະມາອ່ານບົດອ່ານເລື່ອງທີສອງ ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ແມ່ນເມືອງຫຼວງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງຕັ້ງຢູ່ພາກກາງຂອງປະເທດລາວ ໂດຍອີງຕາມສະຖິຕິ ໃນປີ 1996 ມີພົນລະເມືອງຈຳນວນ 528,190 ຄົນ. ໃນແຕ່ລະປີ ກະໄດ້ມີພົນລະເມືອງເພີ່ມຂຶ້ນ. ພາຍໃນກຳແພງນະຄອນປະກອບດ້ວຍເກົ້າຕົວເມືອງຄື ເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງສີໂຄດຕະບອງ, ເມືອງໄຊເສດຖາ, ເມືອງໄຊນານີ, ເມືອງຫາດຊາຍຟອງ, ເມືອງນາຊາຍທອງ, ເມືອງສັງທອງ, ເມືອງປາກງື່ມ. ມີສະຖານທີ່ສຳຄັນ ພະທາດຫຼວງ, ປະຕູໄຊ, ຫໍພະແກ້ວ, ວັດສີສະເກດ ເປັນຕົ້ນ ແລະ ມີຕະຫຼາດ, ຮ້ານຄ້າ, ໂຮງຮູບເງົາ, ສະຖານີວິທະຍຸກະຈາຍສຽງ, ສະຖານີໂທລະພາບ, ຫໍພິພິທະພັນ, ກະຊວງ, ສະຖານທູດປະເທດຕ່າງໆ. ນອກຈາກນັ້ນກະຍັງມີບໍລິສັດ, ຫ້າງຮ້ານ, ທະນາຄານ, ໂຮງງານ ແລະ ອື່ນໆ. ເມື່ອເວົ້າເຖິງຕະຫຼາດ, ຕະຫຼາດເຊົ້າເປັນຕະຫຼາດທີ່ໃຫຍ່ກວ່າໝູ່ໃນບັນດາຕະຫຼາດທີ່ມີຢູ່ໃນນະຄອນຫຼວງວຽງຈັນ, ມີເຄື່ອງຂອງຫຼາຍແບບ, ຫຼາຍຊະນິດ, ຫຼາຍປະເພດ ວາງຂາຍຢູ່ທົ່ວໄປຕາມທ້ອງຕະຫຼາດ, ຕູ້ເຢັນ, ພັດລົມ, ໂທລະພາບ, ເຄື່ອງປັບອາກາດ, ຈັກຫຍິບເຄື່ອງ, ໂປມດູດນ້ຳ, ເຄື່ອງກໍ່ສ້າງ, ເຄື່ອງນຸ່ງຫົ່ມ ແລະ ອື່ນໆ ພິເສດ. ຮ້ານສັບພະສິນຄ້າ ເຊິ່ງຕັ້ງຢູ່ໃຈກາງຂອງຕະຫຼາດເຊົ້າອີກດ້ວຍ, ມີສິນຄ້າຫຼາຍຊະນິດ ໂດຍໄດ້ວາງໄວ້ຢ່າງເປັນລະບຽບຮຽບຮ້ອຍດີ. ທັງຜູ້ຂາຍກະມີໃບໜ້າທີ່ຍິ້ມແຍ້ມແຈ່ມໃສ, ຄອຍຕ້ອນຮັບ ແລະ ບໍລິການລູກຄ້າດ້ວຍຄວາມເປັນກັນເອງ. ສະນັ້ນ, ເມື່ອເວລາເຮົາຍ່າງເລາະເຂົ້າໄປຊື້ເຄື່ອງ ກໍຈະເຫັນສິນຄ້າແຕ່ລະປະເພດວາງເປັນໝວດ ເຄື່ອງໃຊ້ໄຟຟ້າ, ເຄື່ອງເອ້, ເຄື່ອງສຳອາງ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນຄົວເຮືອນ, ເຄື່ອງໃຊ້ສອຍ, ເຄື່ອງດື່ມ, ເຄື່ອງປຸງ ແລະ ອື່ນໆ ຫຼາຍຢ່າງ. ເມື່ອເວົ້າເຖິງການສັນຈອນໄປມາພາຍໃນນະຄອນຫຼວງວຽງຈັນ ກະມີຄວາມສະດວກດີ ເພາະວ່າມີຍານພາຫະນະຮັບໃຊ້ບໍລິການຢູ່ທຸກເວລາ, ລົດເມ, ລົດແທັກຊີ, ລົດສາມລໍ້, ລົດຕຸກໆ, ລົດຈຳໂບ້. ນອກຈາກລົດໂດຍສານ ກໍຍັງມີລົດສ່ວນໂຕແລ່ນໄປມາຕາມຖະໜົນຕ່າງໆຢ່າງບໍ່ຂາດສາຍ. ອັນພິເສດນັ້ນແມ່ນຕໍ່ສະພາບລົດຕິດກະຍັງບໍ່ທັນມີຫຼາຍເທື່ອ, ສາມາດສັນຈອນໄປມາໄດ້ຢ່າງສະດວກ ແລະ ທັນເວລາດີສົມຄວນ. ດັ່ງນັ້ນ, ຈຶ່ງສົມແລ້ວວ່ານະຄອນຫຼວງວຽງຈັນເປັນເມືອງເອກຂອງປະເທດລາວ. ຂອບຄຸນຄ່ະ.